ແຂວງຫຼວງພະບາງ ແລະ ໄຊຍະບູລີ ແມ່ນຈະມີເມກປົກຫຸ້ມເປັນສ່ວນຫຼາຍ ແລະ ຍັງມີຝົນຕົກຟ້າຄະນອງກະຈາຍໃນລະດັບຄ່ອຍ ແລະ ຈະຕົກປານກາງຢູ່ເປັນບາງໂອກາດພາຍໃນບາງທ້ອງຖິ່ນ ພາຍໃນແຂວງບໍ່ແກ້ວ. ອຸນຫະພູມສະເລ່ຍຕ່ຳສຸດຢູ່ທີ່ 21 ອົງສາ ແລະ ອຸນຫະພູມສະເລ່ຍສູງສຸດຢູ່ທີ່ 33 ອົງສາ. ຫຍັບລົງມາເບິ່ງກັນທີ່ພາກກາງເຂດໄຊສົມບູນ, ໂພນໂຮງ, ປາກຊັນ, ຫຼັກ 20, ທ່າແຂກ, ສະຫວັນນະເຂດ ແລະ ເຊໂນ ແມ່ນຈະມີເມກປົກຫຸ້ມເປັນສ່ວນຫຼາຍ ແລະ ຍັງມີຝົນຕົກຟ້າຄະນອງກະຈາຍໃນລະດັບຄ່ອຍຫາປານກາງ ແລະ ຈະມີຝົນຕົກໜັກຢູ່ເປັນບາງໂອກາດພາຍໃນບາງທ້ອງຖິ່ນ ພາຍໃນແຂວງບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ ພ້ອມດ້ວຍມີລົມພັດແຮງຢູ່ເປັນບາງໂອກາດ. ສຳລັບແຂວງໄຊສົມບູນ ແມ່ນຍັງມີຝົນຕົກຟ້າຄະນອງກະຈາຍໃນລະດັບຄ່ອຍຫາປານກາງ ແລະ ຈະມີຝົນຕົກໜັກຢູ່ເປັນບາງໂອກາດເຊັ່ນດຽວກັນ. ອຸນຫະພູມສະເລ່ຍຕ່ຳສຸດຢູ່ທີ່ 19 ອົງສາ ແລະ ອຸນຫະພູມສະເລ່ຍສູງສຸດຢູ່ທີ່ 32 ອົງສາ. ຫຍັບລົງມາເບິ່ງກັນທີ່ພາກໃຕ້ແຂວງສາລະວັນ, ປາກເຊ, ປາກຊ່ອງ, ເຊກອງ ແລະ ແຂວງອັດຕະປື ແມ່ນຈະມີເມກປົກຫຸ້ມເປັນສ່ວນຫຼາຍ, ຍັງມີຝົນຕົກຟ້າຄະນອງກະຈາຍໃນລະດັບຄ່ອຍຫາປານກາງຢູ່ເປັນບໍລິເວນກວ້າງ ແລະ ຈະມີຝົນຕົກໜັກຢູ່ເປັນບາງໂອກາດພາຍໃນບາງທ້ອງຖິ່ນ ພາຍໃນແຂວງສາລະວັນ, ແຂວງຈຳປາສັກ. ສຳລັບເຂດເມືອງປາກຊ່ອງ ແມ່ນຍັງສືບຕໍ່ມີຝົນຕົກຢູ່ຕື່ມອີກ. ອຸນຫະພູມສະເລ່ຍຕ່ຳສຸດຢູ່ທີ່ 14 ອົງສາ ແລະ ອຸນຫະພູມສະເລ່ຍສູງສຸດຢູ່ທີ່ 28 ອົງສາ.